ນີ້ຄືຊາວບ້ານເຂົາເຈົ້າກຳລັງເຮັດເຮືອນນ້ອຍເດ້ທຸກຄົນ ເຮັດຕູບນ້ອຍ ເພື່ອທີ່ເຂົາຈະເຮັດຮີດຄອງປະເພນີຂອງໝູ່ບ້ານເລີຍເດ້ທຸກຄົນ. ນີ້ເຂົາເຈົ້າເຮັດຂອງໃຜຂອງມັນ ນີ້ກຳລັງມຸງຫຼັງຄາ ນີ້ເຂົາກຳລັງທີ່ຈະມ້າງເຮືອນໝູ່ບ້ານແຫ່ງນີ້ແຫຼະ ເຂົາກໍຕ້ອງເຮັດແບບນີ້ກ່ອນເດ້ທຸກຄົນ. ເພາະວ່າ ສະບາຍດີທຸກຄົນອີກເທື່ອໜຶ່ງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈາງວິຖີຊົນນະບົດ. ມື້ນີ້ບ່າວຈາງຈະພາທຸກຄົນມາເບິ່ງອີກ ໝູ່ບ້ານຕຸງແຕງທຸກຄົນ. ມື້ນີ້ວັນທີ 27 ເດືອນ 3 ປີ 2026 ຕອນນີ້ຈະອັບເດດໃຫ້ທຸກຄົນໄດ້ຮັບຮູ້ອີກຄັ້ງໜຶ່ງເນາະ. ເອົາໄປເບິ່ງນຳກັນເລີຍວ່າເປັນແນວໃດ. ນີ້ຄືຊາວບ້ານເຂົາເຈົ້າກຳລັງເຮັດເຮືອນນ້ອຍເດ້ທຸກຄົນ ເຮັດຕູບນ້ອຍ ເພື່ອທີ່ເຂົາຈະເຮັດຮີດຄອງປະເພນີຂອງໝູ່ບ້ານ. ນີ້ເຂົາກຳລັງກະກຽມ ກະກຽມໄມ້ເຮັດ. ສະບາຍດີ. ອັນເຂົາຈະມ້າງເຮືອນນີ້ມື້ໃດ? ມື້ວານແຫຼະ ແຕ່ມື້ວານບັດດອກ ມື້ວານ. ໂອ້ ມື້ນີ້ ເລີ່ມ ສອງມື້. ໂດຍ ໂດຍ ເຂົາເລີ່ມຕັ້ງແຕ່ມື້ວານນີ້ເດ້ທຸກຄົນ ເຂົາເຮັດ. ແຕ່ວ່າເຮືອນນີ້ຍັງບໍ່ຮູ້ເນາະ ມ້າງມື້ໃດ. ອາ ລືມມ້າງເລີຍເຫາະ ລຸງ ນັ່ງ. ໂອ້ ໂດຍ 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 ໂດຍ. ເຂົາເຈົ້າວ່າເຂົາເຈົ້າຕ້ອງໄດ້ເຮັດເຮືອນນ້ອຍນີ້ໃຫ້ມັນແລ້ວ ເຂົາຈຶ່ງສາມາດທີ່ຈະມ້າງເຮືອນຫຼັງໃຫຍ່ໄດ້ເດ້ທຸກຄົນ. ນີ້ ເຂົາກຳລັງເຮັດເຮືອນ. ເຮັດເຮືອນນີ້ແຕ່ລະຄອບຄົວເລີຍ ເຮັດຂອງໃຜຂອງມັນບໍ່? ໂອ້ ຖ້າຂອງໃຜຂອງມັນໄດ້ເຮັດ. ໂອ້ ຢາກໄດ້ໄວ. ໂດຍ ໂດຍ ໂດຍ. ກໍຄືເຮືອນໃຜເຮືອນມັນໄດ໋ທຸກຄົນ ເຂົາເຈົ້າຈະເຮັດອັນນີ້ໄດ໋ ເຂົາບໍ່ໄດ້ປົນກັນ ເພາະວ່າມັນຕ່າງ ເຮົາເອີ້ນວ່າຕ່າງພີເນາະ. ພີໃຜພີມັນ. ໃຜຊົ່ວກໍເຮັດກຳລັງ. ໂດຍ ໂດຍ. ເຮັດກ່ອນ. ໂດຍ ໂດຍ. ນີ້ທຸກຄົນ ບັນຍາກາດຊາວບ້ານກໍກຳລັງກະກຽມທີ່ຈະມ້າງເຮືອນ. ນີ້ກະກຽມທີ່ຈະເຮັດເຮືອນນ້ອຍ. ນີ້ແຕ່ລະຄອບຄົວເລີຍເດ້ ເຂົາເຈົ້າຈະເຮັດອັນນີ້. ອັນນີ້ກໍເປັນອີກຄອບຄົວໜຶ່ງ. ນີ້ ເອົາ ຈະພາທຸກຄົນເບິ່ງຫຼັງຕໍ່ໄປອີກ. ບາງຫຼັງນີ້ເຂົາເຈົ້າກໍເຮັດແລ້ວແລ້ວເດ້ທຸກຄົນ. ນີ້ຄືເຮືອນຫຼັງນີ້ກະຊິແລ້ວແລ້ວ ຊິແລ້ວແລ້ວ. ອັນນີ້ ເຂົາຈະມ້າງ ຍົກຕົວຢ່າງ ເຂົາຈະມ້າງເຮືອນຫຼັງນີ້ ແລະ ເຂົາຈະເອົາພີທີ່ເຂົາເຈົ້າເຮັດຫັ້ນນະ ພີທີ່ເຂົາເຈົ້າເຮັດຫັ້ນ ເຂົາຈະເອົາໄວ້ຢູ່ນີ້ ຫຼືວ່າເຂົາຈະນອນຢູ່ນີ້ ເພາະວ່າເຮືອນຫຼັງນີ້ເຂົາເຈົ້າຈະມ້າງ ຕໍ່ໄປນີ້ເຂົາຈະມ້າງ ຫຼັງຈາກທີ່ແລ້ວແລ້ວເຂົາເຮັດ. ນີ້ເຮືອນຄົວນີ້ເຂົາເຈົ້າມ້າງແລ້ວທຸກຄົນ. ນີ້ ອັນນີ້ຍັງບໍ່ໄດ້ມຸງຫຼັງຄາ ເຂົາກຳລັງເຮັດແບບນີ້ໝົດ. ນີ້ບັນຍາກາດມ່ວນຢູ່ເດ້ທຸກຄົນ ຂອງໃຜຂອງມັນ ເຂົາເຈົ້າເຮັດເອງ. ສະບາຍດີ. ສະບາຍດີ. ນີ້ຄືຜູ້ເຖົ້າຜູ້ແກ່ຢູ່ໃນບ້ານນີ້ທຸກຄົນ ເຖົ້າຜູ້ແກ່. ປວນນະ ປວນນະ. ເດ້ ປວນນະນີ້. ໂອ້ ເຢີະເລີຍ. ກວຍ ກວຍ. ກຳລັງຖ່າຍ ຖ່າຍ. ເດືອງ ດຽວວັນທີມັກໃຫ້ເລາະນີ້ ຈອມຕົວກະຕະປະໜູໃຫ້ເລາະ. ອໍ ຕົວກະຕະ ເຕີງເລາະໂນໃຫ້ປະຍອງຕື່ມາ. ເອີ ນຳມາຍອງ. ເອົາ ອັນນະຊ່ວຍລຳຊ່ວຍໃນຕະລາງ. ເອີ ນ້ຳໂບນມາເດືອດເອີຍ ຕະລຳອາລີ ເດືອນ 5 ແລ້ວ. ໂດຍ ໂດຍ ປະມານຍັງອີກ 4-5 ມື້ເນາະ ເຂົາກຳລັງລໍຖ້າທີ່ໃຫ້ທຸກຄົນໃຫ້ເຮັດໝົດ ເຂົາຈຶ່ງສາມາດມ້າງໄດ້. ໂນ ຍົລເປິນ ກຶມນະ ເອົາ ແຍະ ລອງຍວຍໄດ້ດອນດຶງຈາ. ໂອ້ ມາແຫ່ລອ. ໂດຍ ໂດຍ. ໂດຍ ໂດຍ ກໍຄືເຂົາວ່າຕ້ອງຜູ້ໜຶ່ງໄດ້ມ້າງກ່ອນໄດ໋ ຜູ້ທີ່ເຈົ້າກົກເຈົ້າເຫຼົ່າ ຜູ້ທີ່ໄດ້ເຮັດຮີດຄອງຕ້ອງມ້າງທຳອິດກ່ອນ ຫຼັງຈາກນັ້ນຈຶ່ງຫຼາຍຄົນຈຶ່ງສາມາດມ້າງໄດ້. ເອົາ ຂອບໃຈຫຼາຍເດີ. ຂອບໃຈ. ນີ້ທຸກຄົນ ຕອນນີ້ແດດແຮງໆ ປະມານ 1 ໂມງ. ນີ້ບາງຄົນກໍກຳລັງເຮັດກິນເດ້ທຸກຄົນ. ໂອ້ ຊິເຮັດຫຍັງ? ເຮັດລາບບໍ່? ລາບ. ເຈົ້າໄດ້ປາທຸກຄົນ ຊິເຮັດລາບເດ້ ແຊບໆ ປາທຳມະຊາດທຸກຄົນເອີຍ. ໝົດບ້ານເລີຍເດ້ທຸກຄົນ. ນີ້ເຂົາເຈົ້າເຮັດຂອງໃຜຂອງມັນ. ນີ້ກຳລັງມຸງຫຼັງຄາ. ນີ້ເຂົາກຳລັງທີ່ຈະມ້າງເຮືອນໝູ່ບ້ານແຫ່ງນີ້ແຫຼະ. ເຂົາກໍຕ້ອງເຮັດແບບນີ້ກ່ອນໄດ໋ທຸກຄົນ ເພາະວ່າຮີດຄອງໃຜລາວເນາະ. ຮີດຄອງໃຜລາວ. ນີ້ເຮືອນຫຼັງນີ້ເຂົາຈະມ້າງ ເຮືອນຄົວນີ້ເຂົາຈະມ້າງກ່ອນ. ນີ້ເຮືອນຄົວ. ນີ້ເຂົາຈະມ້າງ ເຮືອນນີ້ເຂົາມ້າງກ່ອນແລ້ວ. ພໍ່ເຖົ້າເພິ່ນງັດອັນນີ້ ງັດຕະປູ ເພາະວ່າຕະປູນີ້ຕ້ອງເກັບ ທຸກຄົນຕ້ອງເກັບ. ຖ້າບໍ່ເກັບນີ້ບາງທີເຂົາຈະຕອກໂຕທີ່ເຂົາເຈົ້າເຮັດຫັ້ນນະ ເຂົາຕ້ອງເອົາອອກນະ. ກະແລງນີ້ກະ ກຣັງ ກຣັງ. ເທື່ອໜ້າບ່າວຈາງຖ້າມີໂອກາດເວລາອີກ ບ່າວຈາງຈະອັບເດດໃຫ້ທຸກຄົນໄດ້ຮັບຊົມອີກເທື່ອໜຶ່ງ ຕອນທີ່ເຂົາເຈົ້າມ້າງເຮືອນ. ອັນນີ້ຄືບັນຍາກາດຕອນທີ່ເຂົາກຳລັງເຮັດຕູບນ້ອຍໆ ທີ່ຈະຢູ່ອາໄສຕອນທີ່ເຂົາເຈົ້າຈະມ້າງເຮືອນທຸກຄົນ. ນີ້ກຳລັງເຮັດຕູບອັນນີ້. ເຂົາເຈົ້າຈະເຮັດນີ້ເຮືອນໃຜເຮືອນມັນເລີຍເດ້ ແຕ່ວ່າໝົດໝູ່ບ້ານເລີຍ ທຸກຄອບຄົວເລີຍ. ນີ້ ສະບາຍດີພໍ່ເຖົ້າ. ສະບາຍດີ. ພໍ່ເຖົ້າເພິ່ນກຳລັງງັດ ງັດຕະປູ. ແຂງແຮງດີເດ້ພໍ່ເຖົ້າ ອາຍຸໄດ້ແລ້ວປະມານ 80 ເດ້. ໂດຍ ໂດຍນະ. ເປັນອັນນີ້ທຸກຄົນ ຕອນນີ້ເຂົາເຈົ້າມ້າງເຮືອນຄົວກ່ອນ ແຕ່ວ່າຜູ້ໜຶ່ງທີ່ມ້າງກ່ອນ ເຂົາຈຶ່ງສາມາດມ້າງໄດ້ເດ້. ຜູ້ທີ່ເຈົ້າກົກເຈົ້າເຫຼົ່ານີ້ ລາວມ້າງແລ້ວເປັນເຮືອນຄົວ ແຕ່ວ່າເຮືອນທີ່ແບບຫຼັງໃຫຍ່ນີ້ຍັງບໍ່ທັນໄດ້ມ້າງທຸກຄົນ ຄືແບບນີ້ ຍັງບໍ່ທັນໄດ້ມ້າງເທື່ອ. ຕອນນີ້ບັນຍາກາດກາງເວັນໃຫ້ທຸກຄົນໄດ້ຮັບຊົມອີກເທື່ອໜຶ່ງ ຢູ່ໃນໝູ່ບ້ານຕຸງແຕງ ເມືອງຕາໂອ້ຍ ແຂວງສາລະວັນ. ນີ້ເຂົາຈະເຮັດຕູບແບບນີ້ເລີຍທຸກຄົນ. ທຸກຄົນກໍສົງໄສເປັນຫຍັງເຂົາເຈົ້າຈຶ່ງເຮັດຕູບແບບນີ້ ເຮັດເຮືອນນ້ອຍໆແບບນີ້ ເພາະວ່າເຂົາຈະມ້າງເຮືອນຫຼັງນີ້ເດ້ທຸກຄົນ ເຂົາຈະມ້າງເຮືອນຫຼັງນີ້ ແລະ ເຂົາຈະເອົາຮີດຄອງ ຫຼືວ່າຜີທີ່ເຂົາເຄີຍບູຊາ ເຂົາຈະມາເອົາໄວ້ຢູ່ນີ້ ລະຊາວບ້ານເຂົາເຈົ້າເວລາກິນເຂົ້າເຮັດຮີດກໍເຮັດຢູ່ນີ້ ແບບນັ້ນເດ້ທຸກຄົນ. ເຂົາຈະມ້າງເຮືອນຫຼັງນີ້ບັດນີ້ ບໍ່ແມ່ນວ່າເຂົາຈະມ້າງມື້ດຽວລະຈົບເລີຍ ບໍ່ແມ່ນ ສອງມື້ສາມມື້ ບາງທີເຂົາໃຊ້ເວລາ ແລະຊາວບ້ານເຂົາເຈົ້າກໍຈະມານອນຢູ່ນີ້ ຄອບຄົວເຂົາຈະນອນຢູ່ນີ້ ເປັນແບບນັ້ນນະທຸກຄົນ. ອັນນີ້ເຂົາຈະມ້າງເຮືອນຫຼັງນັ້ນ ນີ້ ຄືເຮົາຈະເຫັນນີ້ ທຸກຫຼັງຄາເຮືອນເລີຍ ເຂົາເຈົ້າຈະເຮັດແບບນີ້ໝົດທຸກຄົນ ເປັນເຮືອນຂອງໃຜຂອງມັນເລີຍເດ້. ນີ້ ຕູບຫຼັງນີ້ນີ້ຍັງບໍ່ແລ້ວ ເຂົາຍັງຈະເຮັດຫຼັງຄາອີກ ຍັງຈະມຸງ ແລ້ວກະຈະປູ. ນີ້ບາງຄົນກະກະກຽມ. ນີ້ທຸກຄົນ ອັນນີ້ເຂົາຍັງຈະມຸງນີ້ ແຕ່ຜ້າປູນີ້ເຂົາປູແລ້ວ. ເຂົາເອົາໄມ້ບົງໄມ້ພຸງນີ້ປູນີ້ ເພາະວ່າຊາວບ້ານຢູ່ນີ້ເຂົາເຮັດນີ້ສະບາຍທຸກຄົນ ສະບາຍ. ອີກຢ່າງໜຶ່ງກໍຄືມີໄມ້ ໄມ້ນີ້ເຂົາເຈົ້າຈະຫາໃກ້ໆນີ້ ເປັນປ່າເປັນດົງໝົດ ແຖວນີ້ເຂົາຫາສະບາຍ. ເຂົາເຮັດມື້ໜຶ່ງນີ້ແລ້ວເລີຍ ຫຼືວ່າສອງມື້ນີ້ແລ້ວ. ໂອ້ ມີເຂົາເຈົ້າຂາຍເຄື່ອງເດ້ທຸກຄົນ. ເມື່ອຍໆເນາະ ຊາວບ້ານເຂົາເຈົ້າເຮັດວຽກນີ້ ເຮັດວຽກກໍມີຜູ້ບໍລິການເນາະ ຂາຍນ້ຳ ນ້ຳດື່ມ ຢາສູບ ເຂົ້າໜົມ ນີ້ທຸກຄົນ ກາເຟອີ່ຫຍັງນີ້. ເມື່ອຍໆນີ້ເຂົານິຍົມນີ້ໃສ່ຕົວນີ້ທຸກຄົນນີ້ ເຂົາເຈົ້າເຮັດວຽກນີ້ເຂົາໃສ່ອັນນີ້ໄດ໋ ເຂົາກິນ ມັນເປັນວິຕາມິນ ວິຕາມິນທຸກຄົນ ແລະມີປອງປາເນາະ ອາຫານສຸກເສີນ ອາຫານສຸກເສີນ ມີກາເຟ. ເອີ ໜ້າຮັກຫຼາຍທຸກຄົນ ເດັກນ້ອຍ ໝູ່ບ້ານຕຸ້ງແຕງ. ກໍປະມານນີ້ເດີທຸກຄົນ ບ່າວຈາງອັບເດດໃຫ້ທຸກຄົນໄດ້ຮັບຊົມອີກເທື່ອໜຶ່ງເນາະ ໃນວັນນີ້ ກໍຄືຕອນນີ້ເປັນບັນຍາກາດທີ່ຊາວບ້ານກຳລັງເຮັດຕູບ ເຮັດເຮືອນນ້ອຍ ກ່ອນທີ່ເຂົາຈະມ້າງເຮືອນນີ້ ເຮັດຂອງໃຜຂອງມັນເລີຍເດ້ທຸກຄົນ. ໝໍຕານົນ ມື້ໜ້ານີ້ຕາ. ໂອ້ ອັນນີ້ຜູ້ດຽວລາວເຮັດນີ້ທຸກຄົນ ກໍສະບາຍເດ້. ມັນໃຊ້ງ່າຍເຈົ້ານີ້ຕານະ. ເຈົ້າ ໃຊ້ງ່າຍນີ້ເຈົ້າ. ອໍ ນີ້ທຸກຄົນ ເຈົ້າເຮັດນີ້ ໄມ້ນີ້ໄປຕັດນີ້ສະບາຍ ມັນມີປ່າມີດົງແຖວນີ້ ຖ້າຕົວໃດທີ່ບໍ່ພໍກໍໄປຕັດອີກ. ບ້ານເຂົາເຈົ້າກໍມີຕົ້ນໝາກພ້າວ ກໍມີຕົ້ນໝາກມ່ວງທຸກຄົນ. ຊາວບ້ານເຂົາເຈົ້າວ່າ ຖ້າເຂົາຍ້າຍໝົດຈາກໝູ່ບ້ານແຫ່ງນີ້ ເຂົາເຈົ້າຈະຕັດໄດ້ກົກໝາກພ້າວນີ້. ນີ້ຕູບຫຼັງນີ້ແລ້ວແລ້ວທຸກຄົນ ນີ້ແລ້ວແລ້ວກໍປະມານນີ້ແຫຼະ. ເປັນຫຍັງບ່ອນນ້ອຍໆນີ້ເຂົາເຈົ້າຈະເຮັດໄວ້ໃນບ່ອນທີ່ເຂົາຈະເອົາໄວ້ເຮັດຮີດຄອງເດ້ທຸກຄົນ. ເວລາເຂົາເຈົ້າຈຳຜີ ເຂົາຈະເຮັດແບບນີ້ພິເສດ. ນີ້ແລ້ວແລ້ວກໍປະມານນີ້ແລ້ວທຸກຄົນ. ຢູ່ນີ້ຊາວບ້ານເຂົາເຈົ້າກໍຍັງໃຊ້ແສງໂຊລາເຊວທຸກຄົນ ບໍ່ມີໄຟຟ້າເນາະ. ກໍອີກເປັນສາເຫດໜຶ່ງທີ່ຊາວບ້ານເຂົາເຈົ້າຍ້າຍຈາກທີ່ນີ້ ຄືບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ ແລະ ທາງກໍຍາກຫຼາຍທຸກຄົນ ຊາວບ້ານຈຶ່ງຍ້າຍໄປ. ນີ້ເຮືອນຫຼັງນີ້ເຂົາເຈົ້າມ້າງແລ້ວ. ອັນນີ້ຈະເປັນເຮືອນຄົວເນາະ ເຮືອນຄົວ ເຮືອນຄົວນີ້ເຂົາເຈົ້າຈະມ້າງກ່ອນ ແລ້ວກະຈະເຮັດຕູບ ຫຼັງຈາກຕູບສຳເລັດຮຽບຮ້ອຍ ຈຶ່ງສາມາດມ້າງເຮືອນຫຼັງນີ້ໄດ້ເດ້ ເຮືອນຫຼັງໃຫຍ່ນີ້ໄດ້. ຕອນນີ້ກໍຍັງລໍຖ້າອີກປະມານ 4-5 ມື້ ລໍຖ້າໃຫ້ທຸກຄົນນີ້ເຮັດຕູບນ້ອຍໆນີ້ໃຫ້ສຳເລັດຮຽບຮ້ອຍກ່ອນ ຈຶ່ງສາມາດທີ່ຈະມ້າງເຮືອນຫຼັງໃຫຍ່ໄດ້ທຸກຄົນ. ນີ້ ເຮືອນເຂົາເຈົ້ານີ້ຫຼັງງາມໆ ມີແຕ່ໄມ້ແປ້ນໝົດ. ກ່ອນທີ່ຈະເຮັດແລ້ວນີ້ບໍ່ແມ່ນທຳມະດາເດ້ທຸກຄົນ ໝົດເງິນນີ້ຫຼາຍສົມຄວນເຕີບເດ້ນີ້. ບັນຍາກາດຍາມກາງເວັນ ກ່ອນທີ່ຊາວບ້ານຈະມ້າງເຮືອນໃນໝູ່ບ້ານແຫ່ງນີ້. ນີ້ເຮືອນຕູບຫຼັງນີ້ກໍຊິແລ້ວແລ້ວທຸກຄົນ. ນີ້ ເຫັນບໍ່ທຸກຄົນ? ອັນນີ້ເຂົາຈະກັ້ນໄວ້ເດ້ ອັນນີ້ເປັນສອງຟາກ ອັນນີ້ຟາກໜຶ່ງ ແລະ ເຄິ່ງກາງນີ້ເຂົາຈະກັ້ນໄວ້. ນີ້ ເຂົາຈະກັ້ນໄວ້ເປັນສອງຫ້ອງ. ອັນນີ້ກໍໄມ້ໄຜ່ທຸກຄົນ. ໂອ້ ບ່ອນນີ້ເຢັນໆ. ອັນນີ້ຢູ່ພຸ້ນເນາະ ເປັນໝູ່ບ້ານຕຸງແຕງ ໝູ່ບ້ານເກົ່າ. ນີ້ທຸກຄົນ ນີ້ທາງນີ້ເປັນສາຍເຊລະມັງ ຊາວບ້ານມາແຕ່ຍິງປາທຸກຄົນ ມາແຕ່ຫາປາ. ທາງນັ້ນເປັນສາຍເຊລະມັງ ຊາວບ້ານເຂົາເຈົ້າທຳມາຫາກິນຢູ່ສາຍນ້ຳແຫ່ງນີ້ແຫຼະ. ນີ້ ບາງຄົນກໍມາແຕ່ອາບນ້ຳ ມາແຕ່ຫາປາຫາປູ. ອາກາດຮ້ອນໆນີ້ເໝາະເດ້ທຸກຄົນ. ນີ້ ໂອ້ໂຫ ນີ້ທຸກຄົນ ບັນຍາກາດດີໆ ມີແຕ່ພູຜາປ່າໄມ້ທັງນັ້ນ. ນີ້ ເດັກນ້ອຍເຂົາມາແຕ່ອາບນ້ຳ. ນີ້ ພຸ້ນ ເຂົາເຈົ້າຈະອາບນ້ຳທາງນັ້ນ ເປັນວັງ ວັງບັກກວ້າງໆໃຫຍ່ໆທຸກຄົນ. ກະບັນຍາກາດສວຍມາກທຸກຄົນ. ນີ້ ມີພູຜາປ່າໄມ້ຂຽວສົດງົດງາມ. ເປັນໝູ່ບ້ານເກົ່າຂອງບ້ານຕຸງແຕງ. ອັນນີ້ເປັນກົກໄຮ່ທີ່ໃຫຍ່ໃນໝູ່ບ້ານແຫ່ງນີ້ເນາະ. ທາງນີ້ນີ້ເຂົາເຈົ້າບໍ່ສາມາດທີ່ຈະເຕະຕອງໄດ້ ຫຼືວ່າຕັດໄດ້ ໄດ້ກົກໄມ້ທາງນີ້ໄດ້ທຸກຄົນ. ເປັນທີ່ປ່າຊ້າ ຫຼືວ່າບ່ອນທີ່ເຂົາເຈົ້າຫວງຫ້າມກໍວ່າໄດ້. ນີ້ ແຕ່ກີ້ແຕ່ກ່ອນນີ້ຊາວບ້ານວ່າເຂົາເຈົ້າເຄີຍເຫັນຜີ ຜີໂພງ ຜີຫຍັງແຫຼະ ຢູ່ໃນກົກໄຮ່ແຫ່ງນີ້. ນີ້ ໂອ້ ໃຫຍ່ໆທຸກຄົນ ມີແຕ່ກົກໄມ້ໃຫຍ່ໆທັງນັ້ນ ທາງນັ້ນ. ໂອ້ ຊາວບ້ານເຂົາເຈົ້າວ່າເຂົາຢ້ານໃນບ່ອນນີ້ເດ້ທຸກຄົນ. ບ້ານເຂົາເຈົ້າກໍໃກ້ໆຫັ້ນແຫຼະ. ນີ້ ອັນນີ້ຈະເປັນນອກບ້ານເນາະ ເປັນນອກບ້ານ. ໄຮ່ໃຫຍ່ໆ ນີ້ເສັ້ນທາງທຸກຄົນ ເສັ້ນທາງເກົ່າເດ້. ກໍປະມານນີ້ແຫຼະທຸກຄົນ ລົດໃຫຍ່ບໍ່ສາມາດໄປໄດ້. ລົດຈັກນີ້ໄປໄດ້ຢູ່ເດືອນນີ້ ຖ້າຍາມຝົນຕົກນີ້ໄປບໍ່ໄດ້. ນີ້ເສັ້ນທາງຂຶ້ນພູພຸ້ນ ຂຶ້ນພູຕະຫຼອດ ໃສ່ເລກ 1 ທຸກຄົນ ເລກ 2 ນີ້ບໍ່ໄຫວ. ໄມ້ນີ້ແຖວນີ້ຍັງຫຼາຍເດ້ທຸກຄົນ. ນີ້ມີແຕ່ພູຜາປ່າໄມ້. ກະບໍ່ມີຫຍັງຫຼາຍທຸກຄົນ ຄລິບນີ້ກະບ່າວຈ້າງອັບເດດໃຫ້ທຸກຄົນໄດ້ຮັບຮູ້ ຢູ່ໃນໝູ່ບ້ານແຫ່ງນີ້ເນາະ ໝູ່ບ້ານແຫ່ງນີ້. ຕອນນີ້ກໍຄືໃຫ້ທຸກຄົນໄດ້ເຫັນຫັ້ນແຫຼະ ເຂົາກຳລັງເຮັດຕູບ ກ່ອນທີ່ຈະມ້າງເຮືອນໄດ້ ເຂົາຕ້ອງເຮັດຕູບ ເຂົາຈະເອົາໄວ້ຮີດຄອງຂອງເຂົາ ຈະເອົາໄວ້ຜີ ຫຼືວ່າບ່ອນທີ່ເຂົາເຈົ້າຈະຢູ່ ເຮັດຮີດກິນເຂົ້າ ເພາະວ່າເມື່ອເຮືອນຫຼັງໃຫຍ່ຖືກມ້າງແລ້ວ ບໍ່ສາມາດທີ່ຈະຢູ່ອີກຕໍ່ໄປໄດ້ທຸກຄົນ ເຂົາຕ້ອງເຮັດພິທີຂອງເຂົາ. ຄລິບນີ້ກະຂໍຈົບພຽງເທົ່ານີ້ທຸກຄົນ. ເອົາ ບ່າວຈາງກະຂໍຂອບອົກຂອບໃຈທີ່ທຸກຄົນໄດ້ຮັບຊົມ ໄດ້ຕິດຕາມເປັນກຳລັງໃຈຊ່ອງບ່າວຈາງໄດ້ມາຕະຫຼອດ. ຄລິບນີ້ກະຂໍຈົບພຽງເທົ່ານີ້. ບາຍບາຍທຸກຄົນ.